ຕອນເຊົ້າວັນທີ 18 ມິຖຸນາ 2026 ນີ້, ຢູ່ທີ່ຫ້ອງປະຊຸມບໍລິສັດລັດພັດທະນາຊົນນະບົດເມືອງຄຳເກີດ ໄດ້ຈັດພິທີມອບຮັບໜ້າທີ່ອຳນວຍການບໍລິສັດລັດພັດທະນາຊົນນະບົດຜູ້ເກົ່າ ແລະ ອຳນວຍການຜູ້ໃໝ່, ເປັນປະທານໂດຍສະຫາຍພົນຕີ ໄພວັນ ຈັນທະພົມມາ, ກຳມະການຄະນະປະຈຳພັກກະຊວງ, ຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ, ມີທ່ານ ກີ ຊົງລະຫວ່າງ ເລຂາຄະນະບໍລິຫານງານພັກເມືອງ, ປະທານປົກຄອງເມືອງ, ບັນດາຕາແສງ, ຫົວໜ້າຫ້ອງການ ປກສ ປກສ, ນາຍ ແລະ ພົນທະຫານ, ຕະຫຼອດຮອດແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ສະຫາຍພັນໂທ ສອນເພັດ ບຸນມີໄຊ ຮອງພະແນກພະນັກງານຫ້ອງການເມືອງ, ຫ້ອງວ່າການກະຊວງປ້ອງກັນປະເທດ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງສະຫາຍພັນເອກ ສຸກນິລັນ ຄຳພີລະວົງ ເປັນຫົວໜ້າກົມເສດຖະກິດ ຫ້ອງວ່າການກະຊວງປ້ອງກັນປະເທດ, ແຕ່ງຕັ້ງສະຫາຍພັນໂທ ຄຳອ້ວນ ດວງບຸນມາ ເປັນອຳນວຍການບໍລິສັດລັດພັດທະນາຊົນນະບົດ ຫ້ອງວ່າການກະຊວງປ້ອງກັນປະເທດ. ໂອກາດນີ້ ສະຫາຍພັນເອກ ສຸກນິລັນ ຄຳພີລະວົງ ອຳນວຍການບໍລິສັດລັດພັດທະນາຊົນນະບົດເມືອງຄຳເກີດ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານໃນໄລຍະຜ່ານມາໂດຍຫຍໍ້. ຈາກນັ້ນກໍໄດ້ເຊັນບົດບັນທຶກລະຫວ່າງອຳນວຍການຜູ້ເກົ່າ ແລະ ອຳນວຍການບໍລິສັດລັດພັດທະນາຊົນນະບົດຜູ້ໃໝ່ ໂດຍມີສະຫາຍພົນຕີ ໄພວັນ ຈັນທະພົມມາ, ສະຫາຍ ກີ ຊົງລະຫວ່າງ, ອຳນາດການປົກຄອງເມືອງ, ບັນດາຕາແສງ, ຫົວໜ້າຫ້ອງການ ປກສ ປກສ, ແຂກຖືກເຊີນ, ນາຍ ແລະ ພົນທະຫານ ເຂົ້າຮ່ວມເປັນສັກຂີພິຍານ. ຕອນທ້າຍຂອງພິທີ ສະຫາຍພົນຕີ ໄພວັນ ຈັນທະພົມມາ ຍັງໄດ້ມີທິດຊີ້ນຳ ແລະ ໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງຮັບໜ້າທີ່ໃໝ່ ພ້ອມກັນຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນ, ສືບຕໍ່ຄົ້ນຄວ້າເຊື່ອມຊຶມແນວທາງນະໂຍບາຍຂອງພັກ ຕາມມະຕິຄຳສັ່ງຂອງຂັ້ນເທິງທີ່ໄດ້ຮັບການມອບໝາຍ, ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກໃຫ້ສອດຄ່ອງບົນພື້ນຖານປະຕິບັດຫຼັກການລວມສູນປະຊາທິປະໄຕ, ເອົາໃຈໃສ່ໃນການຝຶກຝົນຫຼໍ່ຫຼອມຕົນເອງ, ຕັ້ງໜ້າປະກອບສ່ວນເຂົ້າໃນວຽກງານປັບປຸງກໍ່ສ້າງກົມກອງໃຫ້ມີໃບໜ້າໃໝ່ ແລະ ມີຄວາມເຂັ້ມແຂງໜັກແໜ້ນໃນທຸກດ້ານ.